ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ມາຕໍ່ກັນ EP 3 ເນາະ. ນີ້ ທາງຊ່າງວັນກັບຊ່າງປຽດເພິ່ນກຳລັງຕີແບບ. ບ່າວຈຳມ່ຳໄປກູ້ເຄື່ອງ ຢ້ານຝົນຕົກ. ສະບາຍດີແມ່ເຖົ້າ. ສະບາຍດີ. ກິນຫຍັງ? ກິນໝາກ. ເອົາ ໝາກ ໝາກ. ໂດຍ ກິນເຂົ້າທ່ຽງນຳບໍ່ເຈົ້ານະ? ຍັງ ຍັງ. ມາແຕ່ຕັດຟືນບໍ່? ມາແຕ່ຕັດຟືນ. ໄດ້ພໍລົດໄຖໜຶ່ງແລ້ວບໍ່ແມ່ເຖົ້າ? ຍັງ. ຍັງ. ຍັງຮອດຍັງ. ບໍ່ຢາກເຂົ້າບໍ່ເຈົ້າ? ບໍ່. 11 ຊິ 12 ໂມງແລ້ວເດ້ນີ້ ຊິທ່ຽງ. 12 ແລ້ວ. ທ່ຽງເດ້. ຕຸນແລ້ວຍັງບໍ່ໄດ້ກິນເຂົ້າເຊົ້າ. ເພິ່ນກິນຢູ່ບໍ່ ຕັກປາໃຫ້ນະ? ຍັງ ບໍ່ໄດ້ກິນເທື່ອ. ໂອ້ ເຂົ້າໄປຫາຊ່າງວັນກັບຊ່າງປຽນມາກ່ອນ. ນ້ອງພົງແລ່ນໃສ່ ໄດ້ເຫັດບໍ່ຈັກ. ສະບາຍດີຊ່າງປຽນ. ສະບາຍດີ ສະບາຍດີເດີບ່າວທອງວັນ ທອງວັນ ເລື່ອຍມາ ຕີເທເອົາເລີຍນະເນາະ ອ້າຍປຽນ. ເຈົ້າວ່າເຂົາໄດ້ເຫັດຈັງ. ລືມເອົາອັນໃບຕັດເລື່ອຍໃສ່ລູກໝູນະ ປາດແຈ້ດເນາະ. ລູກໝູເຈົ້າກໍມີບໍ່? ເຈົ້າກິນເຂົ້າແລ້ວປຽນ? 12 ໂມງ ເພິ່ນຍັງບໍ່ທັນໄດ້ກິນເຂົ້າ. ມີຫຍັງຈະໂດຍ? ໂອ້ ຈະໂດຍ ເພິ່ນວ່າກິນເຂົ້າ ພາສາ ຈັກພາສາຫຍັງ. ເທທັບເລີຍ ແໜ້ນດີແບບນີ້. ຝົນຕົກໜ້ອຍໜຶ່ງທາງເຮົາແມ່ເຖົ້າ. ຕົກບໍ່? ແມ່ນ ປອກແປກປອກແປກໜ້ອຍໜຶ່ງ ພໍດີທັນ. ເຫັນພໍ່ເຖົ້າຄູນເພິ່ນນອນພັກຜ່ອນ ເບິ່ງຈອບຖ່ານເພິ່ນນັ້ນແຫຼະ. ເມື່ອຄືນນີ້ວ່າລຸຫຼາຍ. ຄືຈະໄປຕັດໄມ້ ມັນຄາ ເຕົາຖ່ານເພິ່ນຢູ່. ໂດຍ. ຂ້ອຍລຸກຍ່ຽວຄືນ ລຸກຍ່ຽວເຊີ. ໂອ້ ນອນບໍ່ຮູ້ເມື່ອ. ນອນບໍ່ຮູ້ເມື່ອເດີວ່າ ໄຟໄໝ້ຖ່ານນີ້ໄດ໋. ເມື່ອຍແຮງຕິ. ມື້ນີ້ໄດ້ໄປແລ້ວ. ໂດຍ. ເຫັນໄປຕັດນັ້ນໄມ້ໄຜ່ ເຮັດດ້າມສ່ວນ. ເຫັນມັນກໍຢູ່. ສະບາຍດີນ້ອງຕຸນ. ມັນກໍຢູ່. ມາແຕ່ຕັດຟືນບໍ່? ໄປໄດ້. ໄດ້ພໍລົດໄຖແລ້ວບໍ່ນ້ອງຕຸນ? ໄດ້ລໍ້ໜຶ່ງ. ຕັດອີກລໍ້ໜຶ່ງເພິ່ນຍັງພໍ. ຕັດອີກລໍ້ໜຶ່ງ. ມັນຈຶ່ງມັນກອງອັນນີ້ ໂດຍ ເຮັດໂປະອອກຫັ້ນ. ໂອ້ ແຊບບໍ່ນ້ອງຕຸນ? ແກງປາຄໍ່ໃສ່ໝາກບວບ. ນ້ອງປວງກັບຊ່າງວັນໄປຊື້ນ້ຳ. ກິນເຂົ້າຜັດໄມ້ ໃຫ້ໄດ້ລົດໜຶ່ງ ໄດ້ລໍ້ໜຶ່ງກໍພໍດີ. ໃຫ້ ບໍ່ແມ່ນເຖົ້າ. ແຊບ. ໝາກບວບເອົາໃນໃສຊະ? ຊ່າງປ່ຽນເອົາໃນຂ້າງ. ອໍ ໂດຍ. ເຈົ້າແຍ່ເອົາມາໃຫ້ຄືນນີ້ ປານີ້. ໂອ້ ໂດຍ ກິນນີ້ແມ່ ແມ່ເຖົ້າກະທ່ຽງແຫຼະ ຢ້ານຈະເຈັບກະເພາະຫັ້ນແຫຼະ ກິນນຳຫຼານເລີຍ ເພື່ອນ້ອງເຂົາມາດົນເດ້ ເຂົາລົງຄລິບ. ໃຫ້ກິນອີກມື້ ຜູ້ບ່າວໄທເຂົາມີເດ ກໍມັນມາໄທກິນອີກມື້. ອໍ ຕັ້ງແຕ່ເຮັດເຮືອນມານີ້ ສາວແອນນາໄດ້ອອກມາຈັກເທື່ອແມ່ເຖົ້າ? ໄດ້ອອກມາຢູ່ບໍ່? ສາມສີ່ມື້ແລ້ວໄມ່ມາ. ບໍ່ໄດ້ມານີ້ໃດ. ຕອນໃໝ່ໆຫາມາຢູ່. ມາ. ຂວດຖ່ານແລ້ວເພິ່ນຄືຊິມາຢູ່ເນາະ. ນັ້ນຄືແມ່ເຖົ້າວ່າໄປຕາມຫຼັງນີ້ ສະໝອນ ຈະມາຕາມຫຼັງ. ເພື່ອຊິຫຍ້ຳແຫຼກເນາະແມ່ເຖົ້າເນາະ. ແລ້ວກໍເຂົ້າມາ ເຮົາມາລຳບາກມາ. ຄ່າເຜົາເຕົາຖ່ານຕິ? ເຕົາຖ່ານແລ້ວຄ່ອຍມາເບິ່ງ. ເຕົາຖ່ານເພິ່ນພາ. ຝົນຕົກແລ້ວ ແມ່ເຖົ້າເພິ່ນກິນເຂົ້າແລ້ວແຫຼະ. ນ້ອງຕູນເພິ່ນເມືອແລ້ວ ເມືອຊ່ອຍແມ່ເຄຍຖ່ານ ຊ່ອຍສາວແອນນາເຄຍຖ່ານ. ເກັບໄວ້ໃຫ້ນ້ອງຕຸນໄດ້ໄໝ? ຫັ້ນແມ່ເຖົ້າ ນ້ຳສົ້ມໃສ່ກະຕ່າໄວ້ ຢ້ານເມືອຂວດຖ່ານຊ່ອຍອັນແມ່ເພິ່ນບໍ່ຈັກເນາະ ຢ້ານຝົນຕົກຮຳຫັ້ນນະ ນ້ອງຕຸນ. ຄືບໍ່ກິນເບິດເລີຍແມ່ເຖົ້າ? ກິນເບິດເລີຍໂລດ ຈະໄດ້ມີເຫື່ອມີແຮງ. ຍາມມື້ເຊົ້າຄັນນັ້ນ ອັນນັ້ນຖ້າເຮົາກ່ອນ ເຮົາມາສົ່ງ ໄປສົ່ງໂຕໂນ່ແລ້ວ ແລ້ວຈຶ່ງມາ ຄັນບໍ່ຍ່າງມາ. ຄຶ້ມຢູ່ຕອນນີ້. ນີ້ແຫຼະ ມາຈາກຫົນທາງອັນນີ້ແຫຼະ. ແລ້ວຮອດທາງແວ່ນັ້ນບໍ່? ທາງແວ່ເຂົ້າເຮືອນເພິ່ນນະ. ອອກມາເຮົາທີ່ໄດ້ເຫັນ ນີ້ແຫຼະມາ. ໂດຍ. ໄປຮັບເອົາ ໄດ້ໄປຮັບເອົາແລ້ວໃສ່ຫ້ອງ ມານີ້ແຫຼະ. ນີ້ຈ້າ ນີ້ຈ້າ ນີ້ ມື້ນີ້ເພິ່ນເອົາເຮືອນແມ່ ແມ່ເຖົ້າຊິໄປບໍ່? ເອົາໄປໂລດ ຂ້ອຍມີຍະຫຼາຍອັນ ຍະເລີຍ ຍະພາວ່າ. ໂດຍ. ຂ້ອຍຊິຍ່າງດອກ. ໃນໜອງສະໂຕນັ້ນກໍມີປາ ບ່ອນເຈົ້າເຜົາຖ່ານນະ. ກໍມີນະ. ສິດເອົາ ເຂົາສິດຄືໄດ້. ຂ້ອຍສິດນັ້ນເຫັນຖືກກໍ ເຂົາຈຶ່ງມີໄປນຳ ໄປເຂົາບໍ່ທົ່ງສິດໄດ້ ບາດນີ້ຊ່ຳນີ້ປານີ້ປາປາ. ໂອ້ ໃຫຍ່ແລ້ວເນາະ. ປານ້ອຍມີແຕ່ປາໃຫຍ່ນີ້ຖືກໄດ້. ບໍ? ໜອງນັ້ນ. ເອົາຂີ້ກະເດືອນບໍ ຫຼືເອົາດ້ວງຄູນ? ດ້ວງຄູນ. ໂອ້ ຂ້ອຍກໍເອົາດ້ວງຄູນມື້ນັ້ນ. ເບັດເຮົາເຮັດໃຫ້ສອງອັນເດ້ ໄປຊິດເອົາແມ່ເຖົ້າ. ເທົ່າໃດໄປຊິດມັນບໍ່ຖືກ ມັນຊິດ ປ້ອມ ປ້ອມຈຸ່ມແລ້ວກໍດຶງໂລດ. ຈຸ່ມເລີຍ ເອົາຫືໜຶ່ງເລີຍ ດອນເມັດຢູ່ ຫືໜຶ່ງເລີຍ ດອນເມັດ. ເອີ ປາມີຖືກ. ເນາະ ໜອງນັ້ນກໍ ໜອງຖັດໄປຫະ ໜອງໄປຫຼຸມນັ້ນກໍບ່ອນຢູ່ໃດ ບ່ອນຢູ່ ບ່ອນຢູ່ ຄືຂ້ອຍຄືມີຖືກ. ໂອ້ ບັດຜູ້ຕີໄປລົງຄາວດຽວໜຶ່ງ ໄດ້ ມາລະ. ເອີ ກໍປະຊ່ຳນີ້ ໂອ້ ບໍ່ຄືມັນມານອັນນີ້ ມັນເຄີຍຫາກິນ. ໂດຍ ມາຊື່ໂຕໃຫຍ່ໜຶ່ງ ເອີ ບັດນີ້ຖືກ. ເອົ້າ ພານ້ອງຕຸນໄປລ້າງລົດມື້ວານນີ້ ເຫັນມັນບ້ວນ ບ່ອນລະ ບ່ອນຢູ່. ເອົ້າ ບ່ອນ ເອົ້າ ຄືວ່າໂຕໃຫຍ່ແທ້ ໃຫຍ່ລະ. ສ່ຳພາມື ພາມືນີ້ແຫຼະ ເຫັນຮອດຫາງ. ປາປາກ ປາປາກ ອັນນີ້ແຫຼະ ມີແຕ່ປາປາກໄດ້. ມື້ນັ້ນກໍໄດ້ໂຕໜຶ່ງແລ້ວ ບັກທົ່ງຜິດ. ໂດຍ ໄດ້ສອງໂຕ ປານິນກໍຊ່ຳນີ້ແລ້ວ ປາປາກ ປາທຳມະຊາດຕິແມ່ເຖົ້າ? ປາທຳມະຊາດ ເຂົາປ່ອຍກໍຈະ ແຕ່ປີກາຍປີຊືນນີ້ ບັກທົ່ງຊື້ອັນນີ້ມາປ່ອຍ. ໂດຍ ນ້ຳມັນລົ້ນບໍ່ແຕ່ລະປີແມ່ເຖົ້າ? ລົ້ນນະ. ມັນຄືປາບໍ່ເຄີຍພີ. ໂດຍ ຄວາມຝັນໃກ້ຊິເປັນຈິງແລ້ວເນາະແມ່ເຖົ້າ ອົດເອົາ. ໂດຍ ຈັກໜ້ອຍກໍແລ້ວແຫຼະ ໄດ້ຢູ່ລະ. ເຮືອນແລ້ວນີ້ພັກຜ່ອນກ່ອນບໍ່ ຫຼືວ່າເຜົາຖ່ານຕໍ່? ເອີ ພັກຜ່ອນນຳເລັກນຳນ້ອຍ. ພັກຜ່ອນກໍ ພັກຜ່ອນນຳເລັກນຳນ້ອຍນີ້ແຫຼະ. ພໍ່ເຖົ້າຄູນແບ່ງປາໃຫ້ເຈົ້າບໍ່? ຈັກໂຕແມ່ເຖົ້າ? ກໍນ້ອຍສີ່ໂຕ. ສີ່ໂຕ. ກົບຕົວດຽວ. ເພິ່ນມັກໄປຫາກິນ ມາຫາກິນແລ້ວນະ. ຂວາງແຫ ແຫນ້ອຍເພິ່ນລະໝານແນ່. ບາງເທື່ອກໍໄດ້ກົບ ບາງເທື່ອກໍ ກໍໄດ້ ເທື່ອໄດ້ປາດຸກ. ດຽວກໍໄດ້ ກໍແບ່ງໄປເຖາະ ດຽວກໍໄດ້. ໂດຍ ມັນໄດ້ ມີບວກປາດຸກນະ. ໂຕນ້ອຍໆ ກໍມີ. ໂອ້ ເຄືອຫຼາຍອີ່ຫຼີ ພໍໄດ້ໄປແຊມໃສ່ຟືນໃຫຍ່. ກິ່ນດິນນີ້ ຫອມດິນຄືຫອມເຫັດນີ້. ເຄືອຫຼາຍເຂດນີ້. ພາພໍ່ເຖົ້າຄຸ ເຂົ້າ ເຂົ້າກາງຫ້າມ ເອົາເປັນຄົນ ໂດຍ. ມາແຕ່ລະມື້ຕັດມື້ລະໜ້ອຍກໍໄດ້ ສອງສາມມື້ລົດໜຶ່ງ. ໂດຍ. ນະ ແຂງແທ້ເດ້ໄມ້ອັນນີ້ແມ່ເຖົ້າ ໄມ້ຕຸກກະຕາ. ດິນຊຸ່ມນີ້ ຂຸດເອົາໃນນີ້ກໍໄດ້ໄປປູກ ປູກຜັກນີ້ງາມເດ້ແມ່ເຖົ້າ ຍູ້ໃສ່ລໍ້ມື້ລະສອງສາມລໍ້. ໂດຍ. ຕັດຟືນຊ່ອຍແມ່ເຖົ້າຈັກໜ່ອຍ ບ່າວຈະໝ່ຳກໍພັນຟືນໃຫ້ແມ່ເຖົ້າໄດ້ຫຼາຍເຕີບ. ຂຸດນອກແມ່ເຖົ້າ. ໄຄຢູ່ຟ້າ ຟ້າຈະມາເຂົ້າ. ໂອ້ຍ ມີເດ້ຝົນ ແຖວນີ້ບໍ່ມີຝົນກັນ. ໂດຍ. ຂາດເບິດເດ້ນີ້ແມ່ເຖົ້າ ເຂົາພັນນີ້ ແນຕີນນີ້ຫຍັງ. ຕັດຟືນໃຫ້ແມ່ເຖົ້າໄດ້ຫຼາຍເຕີບ. ຝາກພໍ່ແມ່ພີ່ນ້ອງເຮົາເປັນກຳລັງໃຈໃຫ້ແມ່ເຖົ້າຄຳແດ່ເດີ. ຕັດຟືນຊ່ອຍເພິ່ນ ພໍໄດ້ເຕັມລົດໄຖ ມື້ອື່ນຈັ່ງໃຫ້ເພິ່ນມາແກ່. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ແມ່ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສແຄ້ວຄາດປອດໄພ, ລວຍໆເຮັງໆປັງໆເໝິດທຸກທ່ານ. ມາຮອດນີ້ກໍຂໍຂອບບຸນຂອບຄຸນພໍ່ແມ່ FC ທຸກຄົນ ທີ່ໃຫ້ກຽດຕິດຕາມບ່າວຈະໝ່ຳ ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ. ຢ່າລືມຝາກຊ່ອງບ່າວຈະໝ່ຳແດ່ເດີ, ຝາກກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ ກັບແມ່ເຖົ້າ. ສະບາຍດີແມ່ເຖົ້າ. ໄດ້ຫຼາຍເຕີບເດ້. ຢູ່ດີມີແຮງ ຕັດໃຫ້ແມ່ເຖົ້າໄດ້ຫຼາຍເຕີບ ມີແຕ່ເຈົ້າຂົນອອກ. ໂດຍ ກໍຈະໄດ້ກັບກ່ອນແມ່ເຖົ້າເອີຍ ເພາະໃກ້ຊິຮອດໂມງໂຕເນີເລີກໂຮງຮຽນແລ້ວ ເພາະເອົາທໍ່ລົງຊ່ວຍຊ່າງປ່ຽນແຕ່ເຊົ້າພຸ້ນເນາະ ໃຫ້ເພິ່ນເທເອງ ເພາະມັນບໍ່ຫຼາຍ ເທທັບວົງກົບຊື່ໆ ກໍຄືນຊ່ອຍແມ່ເຖົ້າ.